ອບກ່ຽວກັບສຸຂະພາບຈະເລີນພັນ, ສຸຂະພາບທາງເພດ, ພ້ອມທັງມີການສຸ່ມແຈກຂອງລາງວັນຫຼາຍໆຢ່າງທີ່ມີຄວາມໜ້າສົນໃຈ ແລະ ຂໍອະໄພເນາະ ແລະ ເໝາະກັບໄວລຸ້ນທຸກຄົນທຸກປະເພດ. ນອກຈາກນີ້ແລ້ວ ສະມາຄົມ ສສສຄ ຂອງພວກເຮົາຍັງໄດ້ເຮັດໜ້າວຽກ ຂໍອະໄພເນາະ ຍັງໄດ້ເຮັດວຽກງານໃນເກົ້າຂົງເຂດໜ້າວຽກ ກໍຄືສຸຂະພາບແມ່ ແລະ ເດັກ, ການວາງແຜນຄອບຄົວ ຂອງການຖືພາ ເຮັດໃຫ້ສຸຂະພາບຂອງແມ່ ແລະ ເດັກແຂງແຮງ, ຊ່ວຍໃຫ້ເສດຖະກິດຄອບຄົວດີຂຶ້ນ. ນອກຈາກນີ້ ການຄຸມກຳເນີດຍັງມີຄວາມປອດໄພ, ສະດວກ, ໃຊ້ງ່າຍ, ສາມາດຊື້ຕາມຮ້ານຂາຍຢາທົ່ວໄປ, ບໍ່ຈຳເປັນຕ້ອງໄປໂຮງໝໍ. ການຄຸມກຳເນີດສາມາດໃຊ້ໄດ້ທັງໄວໜຸ່ມຍິງ ແລະ ໄວໜຸ່ມຊາຍ ແລະ ແມ່ຍິງທີ່ອາຍຸຫຼາຍກວ່າ 40 ປີກໍສາມາດໃຊ້ໄດ້. ນອກນັ້ນ ແມ່ຍິງທີ່ເກີດລູກໃໝ່ຫຼັງລູກກໍສາມາດໃຊ້ໄດ້ເຊັ່ນດຽວກັນ. ການຄຸມກຳເນີດຍັງຊ່ວຍຫຼຸດຜ່ອນອັດຕາຄວາມສ່ຽງທີ່ຈະເປັນພະຍາດມະເຮັງມົດລູກ, ມະເຮັງຮັງໄຂ່. ຂໍຂອບໃຈ. 4 ລ້ານຫາ 10 ລ້ານກີບ, ການເຮັດໝັນຊາຍແມ່ນ 12,000 ບາດ ຫາ 15,000 ບາດ ຫຼື ປະມານ 8 ຫາ 10 ລ້ານກີບ. ທັງໝົດທັງມວນນີ້ແມ່ນໄດ້ເສຍເງິນ ແລ້ວມັນຈະເປັນການຫຼຸດຜ່ອນລາຍຈ່າຍໄດ້ແນວໃດ ແມ່ນບໍ່ບັນດາທ່ານ? ນອກຈາກນັ້ນ ການຄຸມກຳເນີດດ້ວຍວິທີຕ່າງໆທີ່ຝ່າຍສະເໜີໄດ້ກ່າວມານັ້ນ ມັນຍັງໄດ້ສົ່ງຜົນກະທົບຕໍ່ສຸຂະພາບຜູ້ຍິງ, ເຊິ່ງຂໍ້ມູນຈາກ National Institute of America ໄດ້ໃຫ້ຮູ້ວ່າ ຜົນຂ້າງຄຽງໃນການຄຸມກຳເນີດ ໂດຍສະເພາະແມ່ນການກິນຢາຄຸມນັ້ນ ມັນມີຜົນຂ້າງຄຽງຫຼາຍຢ່າງຕາມມາ, ບໍ່ວ່າຈະເປັນອາການວິນຫົວ, ປວດຮາກ, ອາລົມປ່ຽນແປງ, ຮ່າງກາຍປ່ຽນໄປ, ອວບອ້ວນຂຶ້ນ, ປະຈຳເດືອນມາບໍ່ປົກກະຕິ, ມີລູກຍາກຍ້ອນການປ່ຽນແປງຮໍໂມນທາງຮ່າງກາຍ. ນອກຈາກນັ້ນ ຍັງບາດເຈັບທໍລະມານໃນການໃສ່ຫ່ວງ, ການສັກຢາ, ການຝັງເຂັມ, ການເຮັດໝັນ, ເສຍທັງອາລົມ, ເຈັບປວດທາງຮ່າງກາຍ, ເສຍທັງເງິນ, ເສຍທັງເວລາ. ຜູ້ຍິງທັງຫຼາຍກໍຄົງບໍ່ປາດຖະໜາເຊັ່ນນັ້ນ ແມ່ນບໍ່ບັນດາທ່ານ? ນອກຈາກນັ້ນ ການຄຸມກຳເນີດແມ່ນຍັງຜິດຕໍ່ຫຼັກຄວາມເຊື່ອຂອງສາສະໜາ. ຂ້າພະເຈົ້າຂໍຍົກຕົວຢ່າງສາສະໜາຄຣິສ ນິກາຍຄາໂທລິກ ທີ່ໄດ້ເວົ້າວ່າ ການຄຸມກຳເນີດແມ່ນການຂັດຂວາງແຜນການຂອງພະເຈົ້າ, ເພາະວ່າຄົນເຮົາຈະເກີດເປັນຫຍັງຕ້ອງຄຸມກຳເນີດໄວ້ ແມ່ນບໍ່ບັນດາທ່ານ? ຫຼືການຄຸມກຳເນີດນີ້ເປັນການຝືນກົດເກນທຳມະຊາດນັ້ນເອງ. ແລະ ນອກຈາກນັ້ນ ການຄຸມກຳເນີດເນາະ ຫຼືວ່າມັນມີນະວັດຕະກຳໃນການຄຸມກຳເນີດນີ້ ຍັງເຮັດໃຫ້ຄົນເຮົານີ້ນະ ປ່ອຍປະລະເລີຍ, ມີນິໄສປ່ຽນໄປ, ມີພຶດຕິກຳປ່ຽນແປງ ກໍຄືມີເພດສຳພັນກ່ອນໄວອັນຄວນ, ກ່ອນການແຕ່ງດອງ, ເພາະຄິດວ່າເຮົາມີເພດສຳພັນໂດຍທີ່ແລ້ວບໍ່ມີລູກ ກໍຄືບໍ່ມີບັນຫາ, ແຕ່ບໍ່ແມ່ນເລີຍບັນດາທ່ານ. ໂຕນີ້ແມ່ນມັນຍັງສົ່ງຜົນເສຍໃຫ້ແກ່ເກີດການນອກໃຈຫຼາຍຂຶ້ນເນາະ. ໂດຍ ຂໍຂອບໃຈ. ຍະຕິທີ່ວ່າການບໍ່ຄຸມກຳເນີດນັ້ນດີກວ່າຄຸມກຳເນີດເນາະ. ແນ່ນອນວ່າຖ້າມີການຄຸມກຳເນີດ ຫຼື ການວາງແຜນຄອບຄົວ ຈະສົ່ງຜົນກະທົບຫຼາຍຢ່າງເນາະ ທາງດ້ານທາງເສດຖະກິດ, ການເພີ່ມຂຶ້ນຂອງປະຊາກອນ ຈະເຫັນໄດ້ຊັດໃນການເພີ່ມຂຶ້ນຂອງປະຊາກອນຫຼາຍ ຈະເຮັດໃຫ້ເຮົາພົບກັບຄວາມທຸກຍາກ ຍ້ອນວ່າການເພີ່ມຂຶ້ນຂອງປະຊາກອນຢ່າງໄວວາ ຈະເຮັດໃຫ້ເຮົາມີການວ່າງວຽກ, ເສດຖະກິດບໍ່ດີ, ຄຸນນະພາບຊີວິດຂອງປະຊາກອນກໍຫຼຸດລົງ. ອ້າງອີງຈາກ ສົມສັກ ຕັ້ງຕະກູນ ນານິເວດວິທະຍາການວາງແຜນຄອບຄົວ, ບັນຫາດັ່ງກ່າວຈະສົ່ງຜົນໃນໄລຍະຍາວ, ເຊິ່ງມີຜົນກະທົບຫຼາຍຢ່າງ ແລະ ຈະກະທົບຕໍ່ ໜຶ່ງໃນນັ້ນກໍຄືປະເທດລາວຂອງເຮົາເນາະ, ເຊິ່ງມັນສະແດງອອກເຖິງອັດຕາການທີ່ເດັກບໍ່ໄດ້ເຂົ້າໂຮງຮຽນຕັ້ງແຕ່ຊັ້ນປະຖົມ, ມັດທະຍົມຕອນຕົ້ນ, ຕອນປາຍ ແລະ ກໍສູງໄປກວ່ານັ້ນ ກວມເອົາເຖິງ 58 ເປີເຊັນ ແລະ ແນ່ນອນວ່າຍັງພົບກັບຄອບຄົວທີ່ທຸກຍາກທີ່ໄດ້ຮັບການຊ່ວຍເຫຼືອຈາກສັງຄົມເຖິງ 20.8 ເປີເຊັນ. ຖ້າເຮົາບໍ່ມີການຄຸມກຳເນີດ, ທ່ານຈະແນ່ໃຈແນວໃດວ່າຄອບຄົວຈະບໍ່ທຸກຍາກ? ອ້າງອີງຈາກສູນສະຖິຕິຢູນິເຊັຟ ບົດລາຍງານຕົວຊີ້ບອກ ຕົ້ນຕໍການສຳຫຼວດດັດຊະນີໝາຍສັງຄົມລາວຄັ້ງທີ 3 ປີ 2023. ສະນັ້ນ ທ່ານເຫັນເຖິງບັນຫາກ່າວມານັ້ນແລ້ວ, ທ່ານຈະນິ່ງນອນໃຈໃນການບໍ່ຄຸມກຳເນີດຫຼືບໍ່? ດັ່ງນັ້ນເນາະ, ເຖິງວ່າຈະມີການຄຸມກຳເນີດ, ອັດຕາການເກີດຈະສວນທາງກັບຄວາມຕ້ອງການຂອງແຮງງານທີ່ຈະຕອບສະໜອງກັບອຸດສາຫະກຳທຸກມື້ນີ້ກໍຢ່າ, ແຕ່ຢ່າລືມວ່າການຄຸມກຳເນີດຍັງຄົງມີຄວາມສຳຄັນໃນການດຳລົງຊີວິດຂອງປະຊາຊົນລາວຂອງໂລກ. ເພາະວ່າມາດຕະຖານຈະວັດຄຸນນະພາບຂອງປະຊາກອນ ເກີດໜ້ອຍແຕ່ມີຄຸນນະພາບດີກວ່າເກີດຫຼາຍແຕ່ບໍ່ສາມາດລ້ຽງດູໄດ້ ແມ່ນບໍ່? ສຸດທ້າຍນີ້ ຂ້າພະເຈົ້າຂໍຢັ້ງຢືນວ່າ ເຫັນດີທີ່ສຸດກັບການຄຸມກຳເນີດ ດີກວ່າບໍ່ຄຸມກຳເນີດ. ຂໍຂອບໃຈ. ເມື່ອການຄຸມກຳເນີດເຮັດໃຫ້ຄົນເຮົາມີພຶດຕິກຳຂາດສະຕິ, ຖືເບົາ, ມັກງ່າຍ, ມີເພດສຳພັນແບບຊະຊາຍ, ຊ້ຳບໍ່ໜຳຍັງນຳໄປສູ່ເຖິງການທຳລາຍຄວາມສຳພັນໃນຄອບຄົວ, ເຮັດໃຫ້ລະບົບຂອງຄອບຄົວນີ້ຫຼຸດລົງ, ແລ້ວກໍຂາດຄວາມເຊື່ອໝັ້ນພາຍໃນຄອບຄົວ. ຍ້ອນວ່າສອງຝ່າຍ ຫຼື ຝ່າຍໃດຝ່າຍໜຶ່ງຄິດວ່າ ເມື່ອມີການຄຸມກຳເນີດແລ້ວ, ເຮົາຊິມີເພດສຳພັນກັບໃຜກໍໄດ້, ເພື່ອເປັນຜູ້ໃໝ່. ມີລູກແນ່ນອນ. ຍ້ອນແນວນີ້ຈຶ່ງເຮັດໃຫ້ນຳໄປສູ່ເຖິງການນອກໃຈກັນ. ໂດຍອີງຕາມຂໍ້ມູນຈາກ World Population Review ໄດ້ກ່າວວ່າ ປະເທດໄທເປັນປະເທດໜຶ່ງທີ່ມີອັດຕາການນອກໃຈກວມເອົາເປີເຊັນຕົ້ນໆ, ເຊິ່ງກວມເອົາຢູ່ 56% ໃນປີ 2022. ບັນດາທ່ານເຫັນບໍ່ວ່າ ຍ້ອນມີການຄຸມກຳເນີດ ຈຶ່ງເຮັດໃຫ້ຄົນເຮົາມີການຖືເບົາຕໍ່ການມີເພດສຳພັນ ແລະ ຍັງນຳໄປສູ່ເຖິງການນອກໃຈກັນອີກດ້ວຍ. ຊັ້ນບໍ່ໜຳຍັງເປັນການນຳໃຊ້ກຳລັງໃນການແກ້ໄຂບັນຫາອີກ ເມື່ອມີການຜິດໃຈກັນ ແລະ ຮ້າຍແຮງໄປກວ່ານັ້ນ ຍັງນຳໄປສູ່ເຖິງການຢ່າຮ້າງກັນ. ໂດຍອີງຕາມຂໍ້ມູນຂອງອົງການສະຫະປະຊາຊາດໄດ້ອ້າງອີງວ່າ ອັດຕາການຢ່າຮ້າງຂອງປະຊາກອນໂລກ ນັບຕັ້ງແຕ່ປີ 1960 ເປັນຕົ້ນມາ ແມ່ນກວມເອົາຢູ່ 51.8% ໃນແຕ່ລະປີ. ບັນດາທ່ານເຫັນແລ້ວບໍ່ວ່າ ການຢ່າຮ້າງຂອງເຮົານັບມື້ນັບເພີ່ມຂຶ້ນເລື້ອຍໆ ແລະ ບໍ່ພຽງແຕ່ເທົ່ານັ້ນ, ການຄຸມກຳເນີດຍັງເປັນຕົ້ນເຫດໃນການນຳໄປສູ່ເຖິງການມີແນວຄິດທີ່ບໍ່ຢາກມີລູກ. ແລະ ເຮົາເຄີຍຄິດບໍ່ວ່າ ຖ້າທຸກປະເທດໃນໂລກຂອງພວກເຮົາເລີ່ມມີແນວຄິດບໍ່ຢາກເອົາລູກໝົດທຸກປະເທດ ແລ້ວໃນຕໍ່ໜ້າປະເທດເຮົາຈະເປັນແນວໃດ? ແນ່ນອນ, ເຊິ່ງມັນເຮັດໃຫ້ປະຊາກອນໜຸ່ມຫຼຸດລົງ, ແຕ່ປະຊາກອນຜູ້ສູງອາຍຸເພີ່ມຂຶ້ນເລື້ອຍໆ. ເຮົາກໍຈະຂາດແຮງງານ ຫຼື ໄວໜຸ່ມຜູ້ທີ່ຈະມາສືບທອດບໍລິຫານປະເທດຊາດຂອງຕົນເອງ. ເຊິ່ງຂ້າພະເຈົ້າເອງຈະຂໍຍົກຕົວຢ່າງໃຫ້ເຮົາເຫັນຢ່າງຊັດເຈນວ່າ ປະເທດຍີ່ປຸ່ນເປັນປະເທດໜຶ່ງທີ່ຂາດແຄນແຮງງານໄວໜຸ່ມຫຼາຍ, ເຊິ່ງມີຜູ້ສູງອາຍຸກວມເອົາຢູ່ 36 ລ້ານຄົນ ຫຼື ເທົ່າກັບ 29.1% ນັ້ນເອງ. ຂໍຂອບໃຈ. ຍ້ອນວ່າການຄຸມກຳເນີດໝາຍເຖິງການເວັ້ນໄລຍະຫ່າງຂອງການຖືພາ, ບໍ່ໄດ້ໝາຍຄວາມວ່າບໍ່ໃຫ້ຖືພາເລີຍ. ການເວັ້ນໄລຍະຫ່າງຂອງການຖືພາຊ່ວຍໃຫ້ແມ່ຍິງມີເວລາໃນການສ້າງເສດຖະກິດຄອບຄົວ, ມີເວລາຮັກສາຕົວເອງ, ໃຫ້ສຸຂະພາບຕົວເອງກັບມາສູ່ສະພາບປົກກະຕິໄດ້ໄວ. ແລະ ຖ້າກໍລະນີແມ່ຍິງ ຫຼື ຄູ່ຜົວເມຍມີລູກຖີ່ເກີນໄປ ຫຼື ມີລູກຫຼາຍເກີນໄປ ຈະເຮັດໃຫ້ເສດຖະກິດຕົກຕ່ຳ ແລະ ໃນເວລາທີ່ວ່າແມ່ຍິງຖືພາ ຫຼື ມີລູກຫຼາຍຄົນ ໃນໄລຍະຖືພາຈະມີພະຍາດ ແລະ ອາການແຊກຊ້ອນເກີດຂຶ້ນ ເຊັ່ນວ່າ ເກີດກ່ອນກຳນົດ, ເປັນພະຍາດຄວາມດັນເລືອດສູງ, ພະຍາດເບົາຫວານ, ພະຍາດເລືອດຈາງໃນໄລຍະຖືພາ ແລະ ອາດເຮັດໃຫ້ເດັກຕາຍໃນທ້ອງ ແລະ ອາດສ່ຽງຕໍ່ການເກີດ ກໍຄືມີພາວະເລືອດໄຫຼຫຼັງເກີດ ເຮັດໃຫ້ແມ່ ແລະ ລູກຕາຍໃນໄລຍະເກີດ, ເຊິ່ງເປັນສາເຫດການຕາຍອັນດັບໜຶ່ງຂອງປະເທດລາວ. ອ້າງອີງຈາກການພະຍາບານແມ່ ແລະ ເດັກທີ່ມີພາວະແຊກຊ້ອນຈາກການຖືພາ. ໃນປັດຈຸບັນ ປີ 2023 ພົບແມ່ຍິງທີ່ເອົາລູກອອກແບບບໍ່ປອດໄພ 67,000 ຄົນ. ນີ້ແມ່ນສາເຫດໃຫຍ່ທີ່ສ່ຽງຕໍ່ການຕາຍຂອງແມ່ ແລະ ໄວໜຸ່ມໃນ ສປປ ລາວ. ສາເຫດເກີດມາຈາກການທີ່ບໍ່ຄຸມກຳເນີດ ເຮັດໃຫ້ຖືພາໃນຕອນທີ່ຍັງບໍ່ພ້ອມ. ອ້າງອີງຈາກແຜນສະຫຼຸບຕົວຊີ້ວັດ Family Planning 2030 ບົດລາຍງານການວັດແທກ 2023 ປະຈຳ ສປປ ລາວ. ສະນັ້ນ, ເມື່ອທ່ານເຫັນບັນຫາທີ່ຂ້າພະເຈົ້າເວົ້າມາ, ທ່ານຍັງຈະບໍ່ຄຸມກຳເນີດອີກຫຼືບໍ່? ແລະ ໃນປີ 2023 ສປປ ລາວ ພົບແມ່ຍິງໄວ 15 ຫາ 49 ປີ ໃຊ້ວິທີການຄຸມກຳເນີດພົບ 74.8% ແລະ ມີຄວາມຄົງພໍໃຈໃນການໃຊ້ການຄຸມກຳເນີດຢູ່ທີ່ 72.2%. ສິ່ງເຫຼົ່ານີ້ສະແດງໃຫ້ເຫັນເຖິງຄວາມຕ້ອງການໃນການໃຊ້ວິທີການຄຸມກຳເນີດຂອງ ສປປ ລາວ. ມັນສະແດງໃຫ້ເຫັນໃນເອກະສານແຜນສະຫຼຸບຕົວຊີ້ວັດ Family Planning 2030 ເຫັນວ່າມີການເພີ່ມຂຶ້ນຂອງປະຊາກອນ. ຂໍຂອບໃຈ. ການຄຸມກຳເນີດຈະຊ່ວຍປ້ອງກັນພະຍາດຕິດຕໍ່ທາງເພດສຳພັນຕາມຝ່າຍສະເໜີເວົ້າມານັ້ນ ບໍ່ແມ່ນຄວາມຈິງ. ເພາະທຸກທ່ານຮູ້ບໍ່ວ່າຕັ້ງແຕ່ປີ 1960 ມາ, ຫຼັງຈາກທີ່ມີຢາຄຸມກຳເນີດ ເຮັດໃຫ້ຜູ້ຄົນເລີ່ມຫັນມາກິນຢາຄຸມກຳເນີດ ແລະ ປະລະການໃສ່ຖົງຢາງອະນາໄມ, ແຕ່ມັນຊ້ຳພັດເຮັດໃຫ້ອັດຕາການຕິດຕໍ່ຂອງພະຍາດຕິດຕໍ່ທາງເພດສຳພັນຫຼາຍຂຶ້ນກວ່າເກົ່າ, ເຊິ່ງເຮົາສາມາດເຫັນໄດ້ວ່າອ້າງອີງຈາກສື່ຂ່າວ Lao Youth Radio ໃນໄລຍະເຄິ່ງປີ 2024 ແມ່ນມີຄົນຕິດເຊື້ອ HIV ເຂົ້າປິ່ນປົວຢູ່ປະເທດລາວເຖິງ 15,000 ຄົນ, ເຊິ່ງເປັນຈຳນວນທີ່ບໍ່ໜ້ອຍເລີຍແມ່ນບໍ່ທຸກທ່ານ? ນອກຈາກນີ້, ການທີ່ຫົວໜ້າຝ່າຍສະເໜີເວົ້າວ່າຄຸມກຳເນີດມີໄວ້ເພື່ອຫຼຸດຜ່ອນການຖືພາແບບບໍ່ໄດ້ຕັ້ງໃຈ ກໍບໍ່ແມ່ນຄວາມຈິງເຊັ່ນດຽວກັນ. ເພາະວ່າຫຍັງ? ເພາະວ່າຖ້າມັນແມ່ນຄວາມຈິງແທ້ ເປັນຫຍັງຈຳນວນເດັກທີ່ເກີດນອກສົມລົດຄືຍັງມີເພີ່ມຂຶ້ນຢ່າງຕໍ່ເນື່ອງ? ທຸກທ່ານຮູ້ບໍ່ວ່າເດັກທີ່ເກີດນອກສົມລົດແມ່ນມີເຖິງ 21 ລ້ານຄົນໃນທົ່ວໂລກ, ເຊິ່ງເຮັດໃຫ້ຈຳນວນເດັກກຳພ້າພໍ່ມີເພີ່ມຂຶ້ນ ແລະ ກໍ່ໃຫ້ເກີດຜົນກະທົບຕໍ່ທາງສັງຄົມໃນການພັດທະນາການຂອງເດັກອີກດ້ວຍ. ແລະ ສິ່ງທີ່ຂ້າພະເຈົ້າກ່າວມາກໍບໍ່ແມ່ນການເສກສັນປັ້ນແຕ່ງແຕ່ຢ່າງໃດທຸກທ່ານ, ຫາກມີອ້າງອີງມາຈາກ CDC ສູນຄວບຄຸມພະຍາດຕິດຕໍ່ສະຫະລັດອາເມລິການັ້ນເອງ. ນອກຈາກນີ້, ອ້າງອີງຂອງຈານວິໄຈຂອງ Gender and Society ສຳນັກຂ່າວສັງຄົມເພື່ອແມ່ຍິງ ໄດ້ບອກວ່າການທີ່ມີການຄຸມກຳເນີດ ມັນສ້າງໃຫ້ສັງຄົມຄິດວ່າກິດຈະກຳທາງເພດເປັນກິດຈະກຳທີ່ເກີດຂຶ້ນໄດ້ໂດຍບໍ່ມີການຖືພາ, ເຮັດໃຫ້ຜູ້ຄົນຄິດວ່າການມີເພດສຳພັນເປັນເລື່ອງທີ່ໃຜໆກໍສາມາດມີໄດ້, ເຊິ່ງສິ່ງເຫຼົ່ານີ້ເອງມັນ ໄດ້ກໍ່ໃຫ້ເກີດສັງຄົມສ່ວນໃຫຍ່ນັ້ນ ມາຫຼຸດຜ່ອນຄຸນຄ່າຜູ້ຍິງ, ເຮັດໃຫ້ແມ່ຍິງຖືກເບິ່ງວ່າເປັນສິ່ງຂອງທີ່ພ້ອມສຳລັບການມີເພດສຳພັນໄດ້, ເພາະພວກເຂົາຄິດວ່າມີແນວໃດກໍບໍ່ຖືພານັ້ນເອງ. ເທົ່ານັ້ນຍັງບໍ່ພໍ, ຍັງນຳໄປສູ່ສະຖານະການທີ່ແມ່ຍິງຫຼາຍຄົນຖືກເອົາລັດເອົາປຽບ ແລະ ຖືກກົດດັນໃຫ້ມີເພດສຳພັນນຳໂດຍບໍ່ມີການເຄົາລົບ ແລະ ບໍ່ມີການຍິນຍອມແມ້ແຕ່ໜ້ອຍດຽວທຸກທ່ານ. ເຊິ່ງການວິໄຈດັ່ງກ່າວໄດ້ຊີ້ໃຫ້ເຫັນວ່າ ກໍລະນີເຫຼົ່ານີ້ມັກຈະເກີດຂຶ້ນໃນຕອນທີ່ມີການຄຸມກຳເນີດຢ່າງແຜ່ຫຼາຍ. ດັ່ງນັ້ນ ການບໍ່ຄຸມກຳເນີດຈຶ່ງດີກວ່າການຄຸມກຳເນີດຢ່າງແນ່ນອນ. ຂໍຂອບໃຈ. ບໍ່ຄຸມກຳເນີດຢ່າງແນ່ນອນເນາະ, ຍ້ອນວ່າການຄຸມກຳເນີດນອກຈາກຈະຊ່ວຍໃນການວາງແຜນຄອບຄົວແລ້ວ ຍັງຊ່ວຍຫຼຸດອັດຕາການຕາຍຂອງແມ່ ແລະ ເດັກ. ມີປະໂຫຍດກວ່າການຄຸມກຳເນີດ ກໍຄືໃຊ້ເປັນການປິ່ນປົວຕໍ່ຜູ້ທີ່ເປັນພະຍາດຍິງອີກດ້ວຍ ແລະ ຍັງເປັນເປົ້າໝາຍທົ່ວໂລກສຳລັບການພັດທະນາທີ່ຍືນຍົງ, ເປັນເປົ້າໝາຍທີສາມ ສຸຂະພາບດີ, ມີຊີວິດທີ່ດີ, ສຸຂະພາບທີ່ດີ ແລະ ສົ່ງເສີມການກິນຢູ່ທີ່ດີສຳລັບທຸກຄົນໃນທຸກອາຍຸ, ເປັນເປົ້າໝາຍທີຫ້າ ຄວາມສະເໝີພາບລະຫວ່າງຍິງຊາຍ, ສຳເລັດຄວາມສະເໝີພາບລະຫວ່າງຍິງຊາຍ ແລະ ສ້າງພະລັງອຳນາດໃຫ້ແກ່ແມ່ຍິງ ແລະ ເດັກຍິງທຸກຄົນ. ອ້າງອີງຈາກ UNFPA Family Planning 2019. ການຄຸມກຳເນີດສາມາດເຮັດໄດ້ທັງຍິງ ແລະ ຊາຍ, ສາມາດເລືອກໃຊ້ໄດ້ຕາມຄວາມຕ້ອງການຂອງຜູ້ໃຊ້. ມີຫຼາຍແບບ, ຫຼາຍວິທີ, ລວມທັງການຄຸມກຳເນີດແບບທຳມະຊາດ. ເມື່ອທ່ານເຫັນຜົນດີແບບນີ້, ທ່ານຈະຄຸມກຳເນີດຫຼືບໍ່? ດັ່ງນັ້ນ, ຂ້າພະເຈົ້າຈຶ່ງເຫັນດີທີ່ສຸດກັບຄຳທີ່ວ່າ ການຄຸມກຳເນີດນັ້ນດີກວ່າການບໍ່ຄຸມກຳເນີດແນ່ນອນ. ຂອບໃຈ. ຮອດຕອນນີ້ ຂ້າພະເຈົ້າກໍຍັງຂໍຄັດຄ້ານຝ່າຍສະເໜີຄືເກົ່າ. ທ່ານໄດ້ເວົ້າວ່າການຄຸມກຳເນີດຈະນຳໄປສູ່ຄວາມສະເໝີພາບລະຫວ່າງຍິງຊາຍ, ນັ້ນບໍ່ແມ່ນຄວາມຈິງທຸກທ່ານ. ເພາະເມື່ອຂ້າພະເຈົ້າຟັງເບິ່ງແລ້ວ, ຈັ່ງໃດຈັ່ງໃດການຄຸມກຳເນີດກໍແມ່ນການຖິ້ມຄວາມຮັບຜິດຊອບ, ຖິ້ມພາລະອັນໜັກໜ່ວງ, ຖິ້ມຄວາມເຈັບປວດໃຫ້ແກ່ແມ່ຍິງພຽງຝ່າຍດຽວ. ບໍ່ວ່າຈະເປັນການກິນຢາຄຸມລາຍເດືອນສຸກເສີນ, ການໃສ່ຫ່ວງ, ສັກຢາ, ຝັງຢາເຂັມ, ສາລະພັດຢ່າງ, ແຕ່ຜູ້ຊາຍຊ້ຳພັດມີແຕ່ການໃສ່ຖົງຢາງ. ນອກຈາກນີ້, ອົງການອະນາໄມໂລກຍັງໄດ້ອ້າງອີງວ່າ ຜູ້ຍິງແມ່ນເປັນຝ່າຍເຮັດໝັນຫຼາຍກວ່າຜູ້ຊາຍເຖິງ 70%. ໄດ້ຍິນແບບນີ້ແລ້ວ, ຝ່າຍສະເໜີວ່າມັນເທົ່າທຽມ, ມັນເທົ່າທຽມຢູ່ໃສທຸກທ່ານ? ນອກຈາກນັ້ນ, ການຄຸມກຳເນີດຍັງເປັນຊ່ອງວ່າງໃຫ້ຜູ້ຄົນປ່ອຍປະລະເລີຍ, ບໍ່ມີຄວາມຮັບຜິດຊອບຕໍ່ການມີເພດສຳພັນ, ເຮັດໃຫ້ໂຄງສ້າງທາງສັງຄົມປ່ຽນໄປ, ມີເພດສຳພັນຊະຊາຍກ່ອນໄວອັນຄວນ, ຕະຫຼອດຮອດເຖິງຄວາມເຫຼື່ອມລ້ຳທາງສັງຄົມອີກດ້ວຍ, ແມ່ນບໍ່ທຸກທ່ານ? ດັ່ງນັ້ນແລ້ວ, ຂ້າພະເຈົ້າຈຶ່ງຢາກຂໍຢັ້ງຢືນຢ່າງສຸດອົກສຸດໃຈວ່າ ການບໍ່ຄຸມກຳເນີດດີກວ່າການຄຸມກຳເນີດຢ່າງແນ່ນອນ. ສຸດທ້າຍນີ້ ຂໍຝາກໄວ້ວ່າ ຄົນມັນຈະເກີດ, ຄຸມກຳເນີດໄວ້ກະບໍ່ຢູ່ທ່ານເອີຍ. ສຳລັບງານສະເຫຼີມສະຫຼອງຄຸມກຳເນີດໂລກເນາະ ປະຈຳປີ 2024 ເນາະ, ຄັ້ງນີ້ຈະແມ່ນໃຜເປັນຜູ້ຊະນະ? ໂດຍທີມທີ່ໄດ້ຮັບລາງວັນຊະນະເລີດໃນການແຂ່ງຂັນໂຕ້ວາທີໃນຄັ້ງນີ້ ໄດ້ແກ່ທີມ ໄດ້ແກ່ທີມ ທີມຈາກ ມ.2 ຂໍສະແດງຄວາມຍິນດີກັບນ້ອງໆນັກສຶກສາຈາກມະຫາວິທະຍາໄລແຫ່ງຊາດເນາະ ໄດ້ຮັບລາງວັນຊະນະເລີດຂອງການແຂ່ງຂັນໂຕ້ວາທີໃນງານສະເຫຼີມສະຫຼອງວັນຄຸມກຳເນີດຂອງພວກເຮົາ ປະຈຳປີ 2024. ຂໍສະແດງຄວາມຍິນດີອີກຄັ້ງໜຶ່ງເນາະ ສຳລັບສອງທີມເນາະ. ສຳລັບທີມຊະນະເລີດຂອງການໂຕ້ວາທີໃນຄັ້ງນີ້ເນາະ ໄດ້ຮັບທຶນການສຶກສາເປັນຈຳນວນເງິນ 2,500,000 ກີບ. ທັງໝົດນີ້ກໍແມ່ນເພື່ອໃຫ້ປະຊາຊົນລາວເຮົາ